ເອົາ ກາບທັກທາຍສະບາຍດີພີ່ນ້ອງ FC ຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ກະມາຈອບນາພີ່ນ້ອງ ຈອບເຂົ້ານາ ກໍເລີຍກິນເຂົ້າຢູ່ລົດໄຖເລີຍພີ່ນ້ອງເອີຍ. ຫາກໍມາຮອດ ມາແຕ່ບ້ານພຸ້ນກະ 7 ກິໂລຫຼັກນີ້ແຫຼະ ກະມາຮອດແລ້ວກະກິນເຂົ້າ ກິນເຂົ້າແລ້ວເຮົາກະໄປຊ້ອນປາເລີຍພີ່ນ້ອງ ໄປຈອບນາກະໄປຊ້ອນປາເລີຍ. ມາພີ່ນ້ອງ ກິນເຂົ້ານຳກັນ. ນີ້ແຫຼະ ອາຫານກະປະມານນີ້ແຫຼະພີ່ນ້ອງເອີຍ. ຊື້ໄຂ່ລູກມາແຕ່ຕະຫຼາດ. ວ່າຊິອອກໄປຊ້ອນປາມື້ນີ້. ມາພີ່ນ້ອງມາ ກິນເຂົ້ານຳກັນ. ນີ້ທຸກຄົນ ມາຮອດນາແລ້ວ. ໂອ້ ງາມນາປີນີ້ພີ່ນ້ອງເອີຍ ສຸດຍອດເລີຍປີນີ້. ງາມປີນີ້. ໂອ້ ພີ່ນ້ອງເອີຍ ຫາກະເຫັນປີນີ້ແຫຼະເຂົ້າງາມພີ່ນ້ອງເອີຍ. ນີ້ລົ້ມໝົດແລ້ວພີ່ນ້ອງເອີຍ ນ້ຳຖ້ວມ ບໍ່ໄດ້ໃສ່ປຸ໋ຍພີ່ນ້ອງ ດຳທຳມະຊາດເລີຍ. ອໍ ໂຄດງາມເລີຍປີນີ້. ແຕ່ວ່າບ່າວງຸຍກະມີນາສອງບ່ອນພີ່ນ້ອງເອີຍ ບ່ອນໜຶ່ງກະນ້ຳຖ້ວມໝົດແລ້ວ ບໍ່ໄດ້ເລີຍ ໄດ້ແຕ່ບ່ອນດຽວນີ້ແຫຼະ ບ່ອນດຽວນີ້ນ້ຳບໍ່ຖ້ວມປານໃດ. ນີ້ພີ່ນ້ອງເອີຍ ວ້າ ງາມ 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 ງາມ. ອັນນີ້ເປັນນາຕາມຫ້ວຍຕາມຮ່ອງພີ່ນ້ອງເອີຍ. ນີ້ທຸກຄົນ ມື້ນີ້ມາຈອບເຂົ້ານາ. ໂອ້ ງາມປີນີ້ພີ່ນ້ອງເອີຍ. ສຸດຍອດເລີຍປີນີ້ ຕຶງຄັກອີ່ຫຼີພີ່ນ້ອງເອີຍ. ເມັດຕຶງ ຄັກໆໆໆ ປີນີ້. ສຸດຍອດເລີຍບັນຍາກາດມື້ນີ້ ແດດພີ່ນ້ອງເອີຍ. ຖືວ່າບ່າວງຸ້ຍກໍດີໃຈພີ່ນ້ອງ ບໍ່ໄດ້ໃສ່ຝຸ່ນ ຫາກງາມເຂົ້າປີນີ້. ນາຫ້ວຍນາຮ່ອງນີ້ບໍ່ໃສ່ຝຸ່ນກໍໄດ້ພີ່ນ້ອງ ເພາະວ່າມີໃບໄມ້ຫຼາຍ ແລ້ວກະໃບໄມ້ເນົ່າຫັ້ນ ເກີດເປັນຝຸ່ນພີ່ນ້ອງ. ຄັກໆໆໆ ປີນີ້. ຕາໂຕນີ້ກໍງາມພີ່ນ້ອງ. ໂອ້ ຄັກໆໆໆ ສູງສ່ຳກັນເລີຍພີ່ນ້ອງເອີຍ ພຽງຄັກຢູ່ ພີ່ນ້ອງເບິ່ງ ສຸດຍອດເຂົ້າປີນີ້. ເອົາ ເຮົາໄດ້ເບິ່ງເຂົ້ານາແລ້ວກະ ເຮົາຊິພາພີ່ນ້ອງໄປເບິ່ງຊ້ອນປາອີກພີ່ນ້ອງ ຈັກຊິໄດ້ຫຼືບໍ່. ມາພີ່ນ້ອງ ຕິດຕາມຊົມນຳກັນເລີຍ. ໂອ້ ຊ້ອນປາພີ່ນ້ອງເອີຍ. ສຸດຍອດເລີຍທຳມະຊາດພີ່ນ້ອງເອີຍ. ເຢັນຄັກອີ່ຫຼີ ຢູ່ໄຮ່ຢູ່ນານີ້. ມີກໍໜໍ່ໄມ້ໄລ່ພີ່ນ້ອງເອີຍ. ຊ້ອນປາບໍ່ໄດ້ ຫາໜໍ່ໄມ້ອີກ ພໍໄດ້ແກງ. ແຊມ ດົງເລື່ອງສູບຢູ່ເນາະ. ນີ້ບັນຍາກາດພີ່ນ້ອງ ນີ້ແຫຼະ ຫາຊ້ອນແຖວນີ້ແຫຼະ ຊິໄດ້ຫຼືບໍ່. ໂຄດຄັກເລີຍບັນຍາກາດພີ່ນ້ອງເອີຍ. ນີ້ເປັນປ່າໜໍ່ໄມ້ໄລ່ພີ່ນ້ອງ ມີແຕ່ໜໍ່ໄມ້ໄລ່. ໂອ້ຍ ທຳມະຊາດໂຄດງາມເລີຍພີ່ນ້ອງເອີຍ. ຫອຍແຊບໃນຫອຍປັງ. ແມ່ນຫອຍປັງ ຫອຍເດັ່ນເດ້. ປາຊິວ ຫຼາຍອີ່ຫຼີປາຊິວພີ່ນ້ອງເອີຍ. ນີ້ຄືປາຊິວ. ເກັບຫອຍກ່ອນ ພຸ້ນຫອຍຫຼາຍເລີຍພຸ້ນ ມີແຕ່ຫອຍ. ໂອ້ ຫອຍນີ້ຫຼາຍພີ່ນ້ອງ ແຊບເດ້ຫອຍ. ຫອຍປັງພີ່ນ້ອງເອີຍ ບໍ່ແມ່ນຫອຍເຊີຣີເດີນີ້ ຫອຍປັງ. ເອີ ບໍ່ເຫັນປາພີ່ນ້ອງເອີຍ ໄປຫາໜໍ່ໄມ້ຕໍ່ເລີຍບາດນີ້ເດ້. ບໍ່ໄດ້ຊ້ຳປາມື້ນີ້ເນາະທຸກຄົນ. ໄປຫາໜໍ່ໄມ້ ຫາປາບໍ່ໄດ້ ຫາປາບໍ່ໄດ້ກະຫາໜໍ່ໄມ້ອີກພີ່ນ້ອງເອີຍ. ນີ້ ດຸໝັ່ນເດ້ ອີນ້ອຍໆນີ້ໄດ໋. ໂອ້ ເບິ່ງ ໄປຫາໜໍ່ໄມ້ພີ່ນ້ອງເອີຍ. ມື້ນີ້ເປັນມື້ວັນເສົາ ບໍ່ໄດ້ເຂົ້າໂຮງຮຽນ ຊ່ອຍພໍ່ຊ່ອຍແມ່ໄປຫາຢູ່ຫາກິນພີ່ນ້ອງເອີຍ. ວ້າ ໂຄດຄັກເລີຍບັນຍາກາດພີ່ນ້ອງເອີຍ. ແຖວນີ້ນີ້ໄກ່ປາຫຼາຍພີ່ນ້ອງ ແຕ່ບໍ່ເຫັນໂຕມັນຊື່ໆ. ອາກາດເຢັນໆນີ້ໄກ່ປາມັກຢູ່ອາໄສພີ່ນ້ອງເອີຍ. ໜໍ່ໄມ້ໄລ່ນີ້ຫຼາຍພີ່ນ້ອງ. ແມ່ກັບລູກຜູ້ໃດໄດ້ຫຼາຍກວ່າ? ນີ້ທຸກຄົນ ໜໍ່ໄມ້ກໍໄດ້ແລ້ວ ໄດ້ຫຼາຍພີ່ນ້ອງ ເຄິ່ງກະສອບພຸ້ນນະ. ພໍໄດ້ແກງຢູ່.